ຊິອອກເດີນທາງໄປຊົມການແຂ່ງເຮືອ ຫຼືວ່າການຊ່ວງເຮືອ ຢູ່ແຫຼ່ງທ່ອງທ່ຽວຕາດຫ້ຽນເນາະ ເມືອງນານ ແຂວງຫຼວງພະບາງ. ນີ້ກຳລັງຊິເດີນທາງໄປ ແຕ່ວ່າຕອນນີ້ເຂົາເຈົ້າກະເລີ່ມແລ້ວ ເລີ່ມຊ່ວງໄດ້ຫຼາຍຄູ່ແລ້ວແຫຼະ. ຕອນນີ້ກະປະມານ 11 ໂມງ ເກືອບ 12 ໂມງແລ້ວເນາະ. ເນາະ ຫຼັງຈາກຂີ່ລົດມາປະມານ 4-5 ນາທີເນາະ ກໍມາຮອດນີ້ແຫຼະ ທາງແຍກໄປພູເກົ້າຫຼັກເນາະ ຫຼືວ່າທາງແຍກໄປກາສີ ກາສີເມືອງນານເນາະ ຕົວນີ້ເນາະ ຢູ່ໃກ້ໆບ້ານເຂົາເລີຍເນາະ. ນີ້ເນາະ ທາງແຍກ. ໂອ້ ພໍດີເຈີບ່າວພອນວິໄລ. ໂອ້ ສຳພາດບ່າວພອນວິໄລໜ້ອຍໜຶ່ງກ່ອນ. ໂອ້ ພໍດີມາເຈີຄົນດັງ ບ່າວພອນວິໄລ. ຈື່ຂ້ອຍຊື່ເນາະ ຈື່ແທ້. ສະບາຍດີ ສະບາຍດີໝົດທຸກຄົນເດີເນາະ. ອັນນີ້ກໍສາມແຍກປາກແວດແມ່ນບໍ່? ບໍ່ແມ່ນ ສາມແຍກປົງດົງ ສາມແຍກປົງດົງ. ໃກ້ຈອດ ກໍໄປທາງນີ້ໄປເມືອງນານເນາະ ທາງນີ້ໄປເມືອງນານ ໄປໄຊຍະ. ອັນນີ້ເຮົາໄປກາສີ ກາສີ ກາສີ ວັງວຽງ ນະຄອນຫຼວງວຽງຈັນ. ນີ້ສາມແຍກປົງດົງ ສາມແຍກປົງດົງເນາະ. ອ້າວ ພໍດີມາເຈີຄົນດັງເນາະ ບ່າວພອນວິໄລ. ບໍ່ຮູ້ວ່າເພິ່ນຊິຈື່ຂ້ອຍຫຼືບໍ່ເນາະ ກໍບໍ່ຢາກຈື່ນະ ບໍ່ຢາກຈື່ເນາະ. ຕອນນີ້ເຮົາກໍມາຮອດທາງເຂົ້າຕາດແລ້ວເນາະ. ພໍດີເຮົາເດີນທາງມາຢາກຊ່ວຍໄດ້ໜ້ອຍໜຶ່ງ ບາງທີອາດຈະບໍ່ທັນໄດ້ເຫັນຊ່ວງເຮືອຊ້ຳເນາະ ແຕ່ວ່າຊິເກັບພາບບັນຍາກາດເທົ່າທີ່ຈະເກັບໄດ້ເນາະ. ດຽວຈະໄດ້ ດຽວເຮົາພາກັນໄປເບິ່ງຢູ່ທາງໃນນຳກັນເລີຍເນາະ. ເນາະ ຕອນນີ້ເຮົາກໍມາຮອດໜ້າງານນີ້ແລ້ວເນາະ. ດຽວຊິພາຊົມເບິ່ງບັນຍາກາດທາງເຂົ້ານີ້ກ່ອນເນາະ ວ່າຈະເປັນແນວໃດ. ດຽວໄປເບິ່ງນຳກັນເລີຍ. ແນ່ນອນກໍມີຮ້ານຄ້າ ຮ້ານຂາຍເຄື່ອງແມ່ນຫຍັງຕ່າງໆເນາະ. ກໍຖືວ່າຄຶກຄື້ນຢູ່ເນາະ. ປີນີ້ເປັນປີທີສອງແລ້ວເນາະ ປີທີສອງຂອງການຈັດງານເນາະ. ຄືວ່າເຮົາພໍດີເຈີເຂົາເຈົ້າເນາະ. ເບິ່ງທີມຫຍັງກັບທີມຫຍັງເນາະນີ້ເນາະ. ທີມບ້ານໃດກັບໃດນີ້? ບໍ່ຮູ້ ຍັງບໍ່ທັນຮູ້ເນາະວ່າບ້ານໃດກັບບ້ານໃດເນາະນີ້ເນາະ. ດຽວຈັກໜ້ອຍເຮົາໄປຖາມເຂົາເຈົ້າເບິ່ງກ່ອນ. ດຽວນີ້ໄດ້ຈັກລອງລະ? ໜ້າຈະເປັນລອງອັນ ລອບທີສາມຂອງລອງທີສອງ ຫຼື ທີສາມ ປະມານນີ້ແຫຼະ. ເພາະວ່າເພິ່ນໄດ້ແຂ່ງແຕ່ເຊົ້າມາເນາະ ຈະມີເພິ່ນແບ່ງອອກເປັນສາມລອບ. ລອບທຳອິດຫັ້ນຄັດອອກແລ້ວ ລອບທີສອງຄັດອອກ ບາດນີ້ເລີ່ມລອບທີສາມ ແຕ່ວ່າເປັນລອງທີເທົ່າໃດເຮົາກໍບໍ່ແນ່ໃຈເລີຍ. ຖືວ່າເຈົ້ານີ້ກໍເປັນສີພາຍຂອງເຮືອລຳໜຶ່ງແລ້ວເນາະນີ້ເນາະ. ຖືວ່າເຮືອນີ້ເປັນເຮືອນັກທຸລະກິດເນາະ. ແມ່ນ ເປັນເຮືອນັກທຸລະກິດ. ທີມຫຍັງກັບຫຍັງນີ້? ນີ້ ທາງນັ້ນຈະເປັນທີມຂອງທະນະວັດ ທະນະວັດ ເປັນຂວັນໃຈເສຍເງິນ. ໂອ້ ມີເສຍເງິນມານຳຫວາ? ແມ່ນ ເສຍເງິນນີ້ປະມານສອງທີມເຂົາເຈົ້າມາ. ໂອ້ ຄິດວ່າແມ່ນແຕ່ສະເພາະບ້ານເຮົານີ້ ບໍ່ແມ່ນເນາະ. ແມ່ນ ຄືວ່າມີເມືອງນານເດ້ ມີເສຍເງິນເດ້ເນາະ. ເສຍເງິນ ໄຊຍະກໍມາ ໄຊຍະກໍມາ. ໂອ້ ນະຄອນຫຼວງມາທີມໜຶ່ງ ນະຄອນຫຼວງມາທີມໜຶ່ງ ຖືວ່າຄຶກຄື້ນຢູ່ເນາະ. ແມ່ນ ແນວໃດກໍໃຫ້ໄດ້ຊະນະເດີ. ຂອບໃຈ. ໃນພາບບັນຍາກາດທາງໃນເນາະ. ອັນນີ້ແມ່ນຜູ້ຈັດແມ່ນບໍ່? ແມ່ນ. ເຈົ້າຂອງໂຄງການ ເຈົ້າຂອງໂຄງການຈັດງານແຂ່ງຂັນຕົວນີ້ເນາະ. ອັນນີ້ຖືວ່າເປັນຜູ້ຈັດງານເລີຍເນາະ ອັນນີ້. ຂໍອະນຸຍາດຖາມ ອ້າຍຊື່ຫຍັງເນາະ ອ້າຍເນາະ? ສະບາຍດີເນາະ ຂ້າພະເຈົ້າຊື່ ຂອນສະໄໝ ໂກສີສະບຸນ ເປັນເຈົ້າຂອງໂຄງການພັດທະນາແຫຼ່ງທ່ອງທ່ຽວທຳມະຊາດນ້ຳຕົກຕາດຫ້ຽນ. ເຮົາພັດທະນາມານີ້ໄດ້ 3 ປີປາຍ 3 ປີກັບ 3 ເດືອນແລ້ວ. ເຈົ້າ ເຈົ້າ. ຕົວນີ້ເຮົາຈັດງານບຸນຊ່ວງເຮືອເປັນຄັ້ງທີສອງ. ຂໍເຊີນພໍ່ແມ່ປະຊາຊົນເນາະ ທຸກແຂວງທຸກເມືອງ ປະເທດລາວທົ່ວປະເທດເນາະ ເຊີນເຂົ້າມາຫຼິ້ນຕາດຫ້ຽນ. ມັນອາດຈະຖະຫຼົ່ມປີໄປ 2015 ແຕ່ດຽວນີ້ຂ້າພະເຈົ້າໄດ້ບຸກເບີກ ມາຄືນມາ ໃຫ້ກັບຟື້ນຟູໃໝ່ ໃຫ້ກັບມີຊີວິດມີຊີວາເຊິ່ງສ້າງສັນຂຶ້ນຕື່ມເນາະ. ເອົາ ຂໍເຊີນເດີ. ເຈົ້າ ເຈົ້າ ຊົມເຊີຍຫຼາຍໆ. ຂອບໃຈ ຂອບໃຈ ຂອບໃຈຫຼາຍ. ອັນນີ້ກໍແມ່ນບ່ອນທີ່ເຂົາເຈົ້ານັ່ງກິນເຂົ້າກິນນ້ຳເນາະ ຮັບຊົມເຮືອຊ່ວງເນາະ. ມີຈຸດສັ່ງອາຫານແດ່ເນາະ. ເປັນຈັ່ງໃດ ທີມເຮືອຫຍັງໂຕນີ້? ທີມທະນະວັດນາວາ. ທີມທະນະວັດນາວາເນາະ. ຊ່ວງນີ້ໄດ້ຈັກລອງລະ? ໄດ້ສີ່ລອງແລ້ວ. ສີ່ລອງລະ. ເສຍຈັກລອງ? ຊະນະຈັກລອງ? ບໍ່ເສຍ ຊະນະສີ່ໝົດ. ຖືວ່າຊະນະສີ່ໝົດເນາະ. ຖືວ່າເປັນໂຕເຕັງແລ້ວເດ້ເນາະ. ກະວ່າບໍ່ໄດ້ ມັນກໍມີທີມເຕັງຫັ້ນແຫຼະ. ທີມເຮົາມີຈັກລຳເຮືອ? ມີສອງ. ສອງເນາະ. ນະວັດໜຶ່ງ ນະວັດສອງເນາະ. ແມ່ນແຫຼະ. ແຕ່ດຽວນີ້ຄືວ່າໄດ້ເບິດທຸກສາຍແລ້ວເນາະ. ທີມສອງຊະນະສາມແລ້ວ. ທີມສອງຊະນະສາມ. ແມ່ນແຫຼະ. ລະທີມທີໜຶ່ງເດ? ທີມທີໜຶ່ງຊະນະສີ່. ຊະນະສີ່. ຖືວ່າເປັນຕົວເຕັງຂອງງານມື້ນີ້ແລ້ວເນາະ ນີ້ເນາະ. ໂອເຄ ຂໍໃຫ້ໄດ້ທີໜຶ່ງເດີ. ເນາະ ຕອນນີ້ກໍຄືແມ່ນທີມລາຊາເນາະ ກັບແຂວງໄຊຍະບູລີເນາະ ກຳລັງຊິເລີ່ມ. ນີ້ທາງໄຊຍະບູລີເນາະ ແລະນີ້ແມ່ນທາງທີມງານລາຊາເນາະ ກຳລັງຊິເລີ່ມ ເລີ່ມໄປແລ້ວ ເລີ່ມອອກໂຕໄປແລ້ວຕອນນີ້. ຕອນນີ້ເປັນວ່າທາງຄູ່ທີເຈັດ ຄູ່ທີເຈັດ ຮອບທີສາມ ແຂວງແກ້ວໄຊຍະບູລີ ແມ່ນຢູ່ທາງດ້ານຊ້າຍ ລາຊາທາງເໜືອຢູ່ທາງຂວາ. ແຂວງແກ້ວໄຊຍະບູລີ ເບິ່ງວ່າທີມໃດຊິເປັນທີມທີ່ຊະນະເນາະ ຖືວ່າສູສີກັນຫຼາຍເນາະ. ໂອ້ ອ້າຍຂ້ອຍນີ້ຫຼໍ່ເປັນພິເສດເລີຍມື້ນີ້. ເມຍມີເມຍພີ່ຕ້ອງມາ ນີ້ຄືແມ່ນເຂົາເຈົ້າຊ້ອມຊື່ໆເນາະ. ຕອນນີ້ກໍບໍ່ຮູ້ວ່າຊ່ວງໄປແລ້ວຈັກທີມເນາະ ບໍ່ຮູ້ວ່າທີມທີ່ເທົ່າໃດແລ້ວເນາະ. ດຽວຈັກໜ້ອຍເຮົາໄປຖ້າຟັງເບິ່ງຜົນສະຫຼຸບນຳກັນເລີຍເນາະ. ດຽວຊິເອົາພາບບັນຍາກາດໃນພາຍໃນງານນີ້ໃຫ້ຊົມກ່ອນເນາະ. ອັນນີ້ແມ່ນຟາກດີເຈເນາະ ອັນນີ້ເດີ່ນດີເຈ ມັນຈະມີພວກໄວລຸ້ນຫຼາຍເນາະ.